ມື້ນີ້ຊິມາແນະນຳເທັກນິກດີໆອີກວິທີໜຶ່ງເດີທຸກຄົນ ໃຫ້ເບິ່ງ. ຂໍໂທດເດີ ອັນນີ້ຖ່າຍກາງຄືນເດ້ ນີ້ໄຕ້ໂຄມຖ່າຍນະ. ຫຼາຍຄົນເຈີບັນຫານີ້ ໃຊ້ໄປງານໄປດົນໆເນາະ ຝາປິດກັນລົມ ກັນລົມຮົ່ວ ລົມຍ້ອນແກນວາວນີ້ນະ ມັນມັກມາຍອອກ ມາຍອອກແລ້ວກໍເຮັດໃຫ້ລົມຟິວ ບາງທີກໍເຮັດໃຫ້ຄ້ອນເບິ້ນ ຄ້ອນຫຍັງຕະພຶດຕະພື. ມື້ນີ້ເຮົາຊິມາແນະນຳເທັກນິກດີໆ ໃຫ້ທຸກຄົນເບິ່ງໄວ້ເປັນແນວທາງເນາະ. ກະວິທີແກ້ກໍຄື ຕາບກຽວເນາະ ນີ້ ຕາບກຽວ ນັອດຫົກຫຼ່ຽມ ນັອດຕົວໜອນນີ້ ຈິກໃສ່ນີ້ເລີຍ ຂ້າງຝາວາວນີ້. ມັກເບີໃຫຍ່ເບີນ້ອຍກະເຮັດເອົາ. ອັນນີ້ຖ້າຂ້ອຍເຮັດເປັນເບີ M3 ເບີນ້ອຍທີ່ສຸດລະ ເປັນເບີ M3 ຕາບກຽວໃສ່ເລີຍ ເຈາະດອກ 2.5 ມິນ ເຈາະ ເຈາະແລ້ວກະເຮັດຕາບກຽວໃສ່ ແລ້ວກະຫັນເນາະ ຫັນນັອດຫົກຫຼ່ຽມ ນັອດຕົວໜອນຈິກເຂົ້າເລີຍ ເບິດເລີຍບັນຫາບາດນີ້. ວ່າບໍ່ມີມາຍອີກ ຄັ້ງຕໍ່ໄປ ໃສ່ຈົນກວ່າໂອລິງຊິຂາດພຸ້ນແຫຼະ ຈຶ່ງຄ່ອຍໄດ້ຫັນອອກປ່ຽນ. ເວລາປ່ຽນກໍຫັນຕົວນີ້ອອກກ່ອນ ຫັນນັອດຫົກຫຼ່ຽມຕົວນີ້ອອກກ່ອນ ນັອດຕົວຈິກລັອກໄວ້ນີ້ ອອກແລ້ວກໍຄ່ອຍມາຍຝາຕົວນີ້ອອກ ມັນກໍຊິອອກ ແລ້ວກໍຈຶ່ງປ່ຽນໂອລິງເນາະ. ອັນນີ້ເທັກນິກເຄັດລັບດີໆເດີ ແນະນຳທຸກຄົນລອງເອົາໄປເຮັດປະຕິບັດເບິ່ງເນາະ. ນີ້ ແຕ່ກ່ອນ ແຕ່ໂຮງງານເຂົາມາ ແຕ່ລະຄ້າຍກໍບໍ່ເຄີຍມີດອກ ແບບລັອກແບບນີ້ໃຫ້ມາພ້ອມ ເຂົາເຮັດຫັ້ນນະ ມີແຕ່ຝາປິດທຳມະດານີ້ ປິດຈັ່ງໃດກໍມາຍ ຫັນແໜ້ນປານໃດກໍມາຍຄືເກົ່າ. ຄັນບໍ່ຢອດກາວ ຢອດກາວກໍບາງທີກໍໃຊ້ໄປດົນໆກໍຄືເກົ່າອີກ. ມັນມາຍໄດ້ທາງດຽວ ແບບລັອກແບບຖາວອນກໍຄືຕາບກຽວໃສ່ ຕາບກຽວໃສ່ໂລດນີ້ ນັອດຕົວໜອນຈິກລັອກໄວ້ແບບນີ້ ບໍ່ມີມາຍເລີຍ ບາດນີ້ແໜ້ນເລີຍ ຈົບບັນຫາເລື່ອງຝາປິດກັນລົມຍ້ອນມັກມາຍເນາະ ເຮັດໃຫ້ລົມມັນຮົ່ວມັນຟິວ ປືນກໍບໍ່ແຮງແຫຼະ ຄັນມັນຮົ່ວມັນຟິວນະ ຍິງກໍໄດ້ ລູກບຶດຂຶ້ນສູງ ບຶດຕົກຕ່ຳເລີຍ ປືນມັນບໍ່ສະຖຽນ ລົມມັນມີບ່ອນຮົ່ວ. ລອງໄປແກ້ເບິ່ງເດີ ທົດລອງເບິ່ງວິທີນີ້ເນາະ ແນະນຳເທັກນິກດີໆໃຫ້ທຸກຄົນ ໃຫ້ນ້ອງສາຍຫຼ້າເຮົາໄດ້ເອົາໄປນຳໃຊ້ນຳກັນເນາະ. ຄລິບນີ້ຈົບພໍເທົ່ານີ້ ແລະ ເທື່ອໜ້າມີເທັກນິກອີ່ຫຍັງໃໝ່ໆອີກ ຊິມາແນະນຳໃຫ້ຮູ້ຈັກນຳກັນເດີ. ຝາກກົດຕິດຕາມ ກົດໄລ້ ກົດແຊແດ່ເດີ.